ບາງທີຂ້ອຍຊອກເກັບເງິນໄດ້ບໍ່ໄດ້. ວ່າເຈົ້າມາໃຫ້ ມາມີລະອຽດໃຫ້ເຊັນໃຫ້. ຮັລໂຫຼ ໄປຫາຕ່າງປະເທດມາ. ແມ່ມາຈ່າຍເອົາດູ ສະຂານມານະ ຊື້ຂະໜົມນະ ເບິ່ງແດ່ ຊື້ຫຍັງໄດ້ ຊື້ເຄື່ອງເຂົ້າປຸ້ນນ້ຳປານີ້ ນຶກວ່າໂລ 30 ເປັນຫຼຸດບໍ່ໄດ້. ໂອ້ເດ້ ຊື້ແລ້ວບໍ່ເອົາເດ້ ບໍ່ມີໃຫ້ເຈົ້າຈັກຊື້ແລ້ວບໍ່ເອົາ ຊື້ເຂົ້າປຸ້ນນ້ຳປາ ຕອນໃຫຍ່ຕອນຢູ່ປາຍເນາະ. ນີ້ແຫຼະ ກາດສອງອັນ 5000 ນາງ ຕະຫຼາດພູສີວ່າມັນບໍ່ມີ ກໍຄ່ອຍມີໄດ້ ມີບໍ່. ເອົາອັນ ເອົາສອງຕອນກໍພໍ ພໍແຫຼະ ເອີ ຢ່າມັນໜັກນະ. ແລ້ວເບິ່ງເປີດແລ້ວກໍມອດໄດ້ເລີຍດູ. ນັ້ນກໍອີ່ໄລ່ 25 ໃຫ້ຄັນເອົາ. ເຫັນມາຕະຫຼາດນີ້ ສອງ ສີ່ 11 ໜ່ວຍ ສາມ ຫ້າ 15 ຈຸ່ມສອງໜ່ວຍ. ໂອ້ ໝາກກໍ ໂອ້ ດັກແດ້ເນາະ. ກາຍເປັນງົງເລີຍ. ຊອຍແມ່ໄປຕຳແມ່. ບໍ່ມີຫຍັງແລ້ວແຫຼະ. 2 ມື້ແລ້ວເດີ ມັນຍັງກິນເບຍເດ້ ມື້ໜຶ່ງເດີ ເຮັດມັນນອນຢູ່ນີ້ ເອົາລູກບໍ່ໄດ້. ວານນີ້ເດ້ ສາມຄົນເກາະເວົ້າສາມແກ້ວ ແລ້ວກໍບໍ່ທັນໄດ້. ຂ້ອຍວ່າເຊັ່ນສາມຄົນແກ້ວໜຶ່ງກໍຢ່າເດີ. ມາ ຂ້ອຍເອົາລົງມາໃຫ້ກ່ອນນະ ຂ້ອຍລົງເອົາເຂົ້າແກ້ວໜຶ່ງກ່ອນ. ເດ້ ເອົາເລີຍ ເຮັດເລີຍ. ເອົາແກ້ວໜຶ່ງກ່ອນໄປ. ຂ້ອຍເປັນຜູ້ເສຍຫາ ປ່ຽນໃຈ ໃຫ້ອອກເສື້ອ ໃຫ້ອອກເປັດກໍໄດ້. ເປັດມັນບໍ່ມີຂີ້ເນາະ. ເປັນແຕ່ຄະນະ ຄັນຫົວໜ້າບໍ່ຢູ່. ມື້ນີ້ອ້າຍລັດບໍ່ມາເນາະ ມາ. ບໍ່ ມັນຈະເບິ່ງນຳອັນນີ້ດູ. ແມ່ ແມ່. ຫຍັງ? ອັນນີ້ຊື້ຈາກ 2000 ເດີ. ເອົາອະ ນ້ຳປູອະ. ບໍ່ ບໍ່ ມີຢູ່ພຸ້ນມີ. ພຸ້ນມີອະ. ເອີ. ເອົາ ລາວຊື້ໃຫ້. ເອີ ຢູ່ພຸ້ນມີ. ເຈົ້າເຮັດໄປ ຂອງໃຜ? ເອີ. ອັນນີ້ ສະບາຍດີ. ຖົງ ບໍ່ ມີຢູ່. ເອີ ເຂົາເຈົ້າຝາກໄປໃຫ້ບັກຫຼາຍ. ເອີ. ເອົາອະ ໄຂ່ແຜ່ນນະ. ໂອ້ ມັນເຫຼືອແລ້ວ. ເອີ ຊື້ໄປບັກຫຼາຍຢູ່ອັນນັ້ນ. ເອີ ບໍ່ໄດ້ ບໍ່ໄດ້ ເອົາໄປ ແລ້ວນາງໃຫ້ໄປຫ້ອຍເຄືອເຂົ້າກ່ອນ. ເອີ ບໍ່ໄດ້ກຳໄລ. ບໍ່. ອັນນີ້ເທົ່າໃດ? ອັນນີ້ມັນແກ່ນຫຍັງນີ້? ໄປຊື້ຊອຍລາວຈັກສາມອັນກໍດີ ຄົບຄົນນັ້ນ ຂີ້ໄຂ່ ເອີ ແມ່ນກໍອັນນັ້ນ. ເທົ່າຫັ້ນ ເອີ ເອີ ເທົ່າຫັ້ນນະ. ເອີ ແມ່ນກໍອັນນັ້ນ ໄຂ່ແຜ່ນນະ. ເອີ ຊື້ຊອຍເພິ່ນ ຊິຫິ້ວຂຶ້ນຍົນເອົາ. ເອີ ຫິ້ວຂຶ້ນໄດ້ຢູ່ດອກບ້ານເຮົາ. ໄດ້ລະຫວາ ບ້ານເຮົາ. ເອີ ຖ້າມັນຢູ່ພຸ້ນຍັງເຂົ້າມາຫາປະເທດ. ມັນຂຶ້ນຢູ່ໃນບັກຫຼາຍ. ໄປຊື້ຢູ່ໄປຫຼາຍ. ອງເລີຍ. ຂອບໃຈ.